ກໍໄດ້ອັນນັ້ນເນາະ. ກິນກໍໄດ້. ເປັນຈັ່ງໃດ ນ້ອງເພິ່ນກຳລັງຊິຫິ້ວນ້ຳເນາະ. ໄປໆ ຊະເນາະ. ແຕ່ວ່າມາລ້າງຖ້ວຍລ້າງບ່ວງກໍມາລ້າງຢູ່ພີ້ບໍ່? ມາລ້າງຢູ່ພີ້. ໂອ້ ມັນກໍບໍ່ໄດ້ໄກປານໃດເນາະ ສ່ຳກັບເຮືອນເຈົ້າຫັ້ນແຫຼະ ອັນນີ້ກໍເນາະ. ໂດຍ. ໄຄແນ່ຢູ່ໃກ້ໆນີ້. ມັນກໍຖືວ່າໂຊກດີຂອງນ້ອງເພິ່ນໄປອີກຢ່າງໜຶ່ງ ພີ່ນ້ອງເອີຍເນາະ ເພາະວ່າດຽວບາດນີ້ ອໍ ແຕ່ແຜ່ນດຽວ. ໃສ່ຝັງ ອັນ ແຜ່ນສັງກະສີ ພີ່ນ້ອງເອີຍເນາະ ມຸງ ດຽວເດີ ເຂົ້າເບິ່ງກ່ອນ. ໂອ້ຍ ພີ່ນ້ອງ ປຽກເບິດແລ້ວ ຍາມຟ້າຍາມຝົນກໍອັນນີ້ເນາະ ປຽກໝົດ. ເວລາກາງຄືນມາເຮັດຈັ່ງໃດ? ອັດສັງກະສີນີ້ ເອົາໄມ້ນີ້ ເອົາໄມ້ນີ້ກ່ອນ ເອົາໄມ້ອັດແບບນີ້. ອໍ ໂອ້ຍ ມັນຫັກບາດນີ້ພີ່ນ້ອງ ອັນນັ້ນກໍໄດ້ເນາະ ແລ້ວກໍ ແລ້ວກໍເອົາຕົວນີ້ ເຮັດແບບນີ້. ແມ່ນ. ຂອງກິນກັນນັ້ນນະ ໝູກັນໝາຊື່ໆເນາະ ແລ້ວກໍເອົາອັນນີ້ກວບໄປອີກ ຂັດໄວ້ ອັດໄວ້ແບບນີ້ແຫຼະ. ເນາະ ມັນກະໝູມາກເນາະ. ເພິ່ນມາຢູ່ນຳຄອບຄົວເຈົ້າຈັກປີ ຈັກປີ? ໄດ້ລະ 3-4 ປີ. ບັດນີ້ໄດ້ນ້ອງລ້ຽງແລ້ວລາວກໍໜີປະ. ອໍ ຊິແມ່ນລາວຢູ່ທົນຄວາມທຸກຍາກບໍ່ໄຫວເນາະ. ແມ່ນ ໃຫ້ຜູ້ນີ້ຢາກເຮັດ ໃຫ້ຜູ້ນີ້ເຮັດ ແຕ່ສ່ວນຫຼາຍບໍ່ຢາກໄປຢູ່ນຳເຮືອນຜົວນະ ມາຢູ່ພີ້ ເນາະ. ຄັນວ່າໄດ້ກໍຢາກເຮັດເຮືອນ ສ້າງເຮືອນມາຢູ່ນຳພໍ່ນຳແມ່ນີ້ ຢູ່ໃກ້ເພິ່ນ. ຄັນລະບໍ່ໄດ້ຢູ່ເຮືອນນຳກັນ ກໍຢາກຢູ່ໃກ້ໆນີ້ ເນາະ ເພາະວ່າເພິ່ນເຖົ້າເນາະ. ແມ່ນ ເພິ່ນເຖົ້າລະມື້ຊິຊ່ອຍຕົວເອງບໍ່ໄດ້ເດ້. ເນາະ ຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ ຄອມເມັນມາຫຼາຍໆເນາະ ຫຼັງຈາກບ່າວຈັນຖ່າຍນ້ອງເພິ່ນຕຳແຈ່ວໝາກພິກກັບໜໍ່ໄມ້ດອງເນາະ. ພີ່ນ້ອງເອີຍ ນ້ອງກອງມີ ຊ່າງເປັນຄົນທີ່ກິນງ່າຍຢູ່ງ່າຍອີ່ຫຼີວ່າຊັ້ນພີ່ນ້ອງເອີຍເນາະ. ບໍ່ຕ້ອງຫຼູຫຼາມາກມາຍເນາະ ມີໝາກພິກກັບໜໍ່ໄມ້ດອງກະສ່ຳມີຂອງດີແລ້ວວ່າຊັ້ນພີ່ນ້ອງເອີຍເນາະ. ເອີຍ ເນາະ ມື້ນີ້ບ່າວຈັນກະຊື້ແນວຢູ່ແນວກິນມາຕ້ອນນ້ອງເພິ່ນ ພີ່ນ້ອງເຫັນແລ້ວກະ ໂອ້ ເນາະ ອົດໃຈບໍ່ໄຫວວ່າຊັ້ນກະໄດ້ເນາະ. ເຫັນນ້ອງເພິ່ນກິນເຂົ້າແບບນັ້ນກະຖືວ່າຊື້ອາຫານການກິນມາໃຫ້ນ້ອງເພິ່ນຈັກໜ້ອຍກະຍັງດີວ່າຊັ້ນຊະ ບໍ່ໄດ້ຊ່ອຍອີ່ຫຍັງເພິ່ນກະໄດ້ພີ່ນ້ອງເອີຍເນາະ. ຕອນນີ້ບ່າວຈັນກະຫວນຄືນເຂົ້າມາບ້ານກະດັບອີກຄືເກົ່າເດີພີ່ນ້ອງເອີຍເນາະ. ມາອັບເດດການເປັນຢູ່ນ້ອງເພິ່ນອີກແລ້ວມື້ນີ້ເນາະ. ສະບາຍດີນ້ອງ ອັນ ກອງມີຄືເກົ່າພີ່ນ້ອງເອີຍເນາະ. ບັນຍາກາດຕອນຄ່ຳມື້ເຊົ້ານີ້ ມາຫານ້ອງເພິ່ນກຳລັງກິນເຂົ້າຢູ່ມື້ເຊົ້ານີ້ພີ່ນ້ອງເອີຍ. ໂອ້ ເນາະ ນີ້ແຫຼະ ນ້ຳກະໄຫຼຕະຫຼອດເນາະ ນ້ຳເນາະ. ໂດຍ ໄຫຼຕະຫຼອດ. ໂອ້ ພີ່ນ້ອງເອີຍ ເອົາອັນ ເບົາອັນ ຟັງສຽງອີກແດ່ ເອົາອີກເດີ. ແຫ້ງແບບນີ້ຕະຫຼອດເລີຍບໍ່? ແຫ້ງແບບນີ້. ຄັນວ່າຍາມແລ້ງເດືອນ 5 ເພິ່ນຊິອອກຄ່ອຍໜ້ອຍໜຶ່ງ. ອໍ ແຕ່ວ່າໄຫຼຕະຫຼອດເລີຍເນາະ. ໄຫຼຕະຫຼອດ. ນ້ອງ ອັນ ອ້າຍປີ້ງໄອເດຍພີ່ນ້ອງເອີຍເນາະ ຖ້າສົມມຸດວ່າເຈົ້າມີອັນສາຍນ້ຳແບບນີ້ເນາະ ໄປຮອດເຮືອນເຈົ້າພຸ້ນ ເຈົ້າບໍ່ຕ້ອງມາຫິ້ວໄດ໋ນີ້ເນາະ. ແມ່ນ. ຄືບໍ່ຊື້ສາຍນ້ຳມາຕໍ່ໄປພຸ້ນໂລດເນາະ? ບໍ່ມີເງິນເນາະ. ນີ້ ມັນແຮງຢູ່ເດ້ນີ້ພີ່ນ້ອງເອີຍເນາະ. ຖ້າເຮົາເປັ່ງ ຜູ້ຕໍ່ສາຍຢາງໄປພຸ້ນໂລດເນາະ ບໍ່ຕ້ອງມາ. ໂອ້ຍ ພີ່ນ້ອງເອີຍ ແຕ່ວ່ານ້ຳນີ້ມັນລົງໄປພຸ້ນເບິດເລີຍເນາະ. ແມ່ນ ລົງໄປພຸ້ນເລີຍ. ປູກອີ່ຫຍັງກໍໄດ້ເດ້ນີ້ພີ່ນ້ອງເອີຍ. ໄດ້ໝົດ. ຕົ້ນອີ່ຫຍັງຊະ ຕົ້ນເຜືອກບໍ່ນະ? ກໍໄດ້. ອັນຕົ້ນບອນບໍ່ ຕົ້ນອີ່ຫຍັງ? ຕົ້ນບອນ. ອໍ ເອົາໄວ້ກິນກໍໄດ້ອັນນັ້ນເນາະ. ກິນກໍໄດ້. ເປັນຈັ່ງໃດ ນ້ອງເພິ່ນກຳລັງຊິຫິ້ວນ້ຳເນາະ. ໄປໆ ຊະເນາະ. ແຕ່ວ່າມາລ້າງຖ້ວຍລ້າງບ່ວງກໍມາລ້າງຢູ່ພີ້ບໍ່? ມາລ້າງຢູ່ພີ້. ໂອ້ ມັນກໍບໍ່ໄດ້ໄກປານໃດເນາະ ສ່ຳກັບເຮືອນເຈົ້າຫັ້ນແຫຼະ ອັນນີ້ກໍເນາະ. ໂດຍ. ໄຄແນ່ຢູ່ໃກ້ໆນີ້. ມັນກໍຖືວ່າໂຊກດີຂອງນ້ອງເພິ່ນໄປອີກຢ່າງໜຶ່ງ ພີ່ນ້ອງເອີຍເນາະ ເພາະວ່າມີນ້ຳຢູ່ໃກ້ໆ ວ່າຊັ້ນຊະເນາະ ເວລາມາເຂົ້າມານ້ຳກໍສ່ຳເປັນຄົວເຮືອນນະຢູ່ນີ້ເນາະ. ໂດຍ. ພີ່ນ້ອງເອີຍ ໃສເນາະ ຫຼາຍຄູ່ຫຼາຍຄົນກໍຢາກໃຫ້ທາງພວກເຮົາວ່າຊັ້ນ ພີ່ນ້ອງເອີຍເນາະ ຊົດຊ່ວຍນ້ອງເພິ່ນດ້ານອັນເຮືອນຄົວເນາະ ຫ້ອງຄົວ ພີ່ນ້ອງເອີຍ. ແຕ່ແຮ ມີຫຍັງສະກິນແລງມື້ນີ້? ຈັກ ຍັງບໍ່ມີຫຍັງກິນ. ຍັງບໍ່ມີຫຍັງກິນຄືເກົ່າບໍ່? ຄືເກົ່າ. ໂອ້ ບໍ່ໄດ້ໄປຫາຫຍັງກິນ ພີ່ນ້ອງເອີຍເນາະ ແລ້ວກັນ. ວ່າຊິໄປສວນແຕ່ 4 ໂມງແລ້ວເນາະ ຄັນໄປລະ. ມັນໄປກໍຄືຊິຊ່ອຍວຽກບໍ່ຫຼາຍໆແລ້ວເນາະ. ໂດຍ. ກໍເລີຍຢູ່ພັກ. ພັກກ່ອນມື້ນີ້ ຢູ່ເຮືອນຊະກ່ອນ. ຊິເຮັດໄດ້ ຫາຫຍັງຊິກິນມື້ແລງ ມີຫຍັງ? ຈັກ ເບິ່ງມື້ແລງ. ຄັນບໍ່ມີຫຍັງກິນກໍຈ້ຳແຈ່ວ. ໂອ້ ພີ່ນ້ອງເອີຍເນາະ ປ້າລຸງເພິ່ນເບິ່ງເພິ່ນຊົມເຈົ້າມື້ເຊົ້ານີ້ເນາະ ທີ່ມາເຫັນຕອນເຈົ້າອັນຕຳແຈ່ວໜໍ່ໄມ້ສົ້ມບໍ່? ໂດຍ. ໜໍ່ໄມ້ດອງບໍ່ ຄືໜໍ່ໄມ້ສົ້ມ? ໜໍ່ໄມ້ສົ້ມ. ອໍ ແຈ່ວໜໍ່ໄມ້ສົ້ມທີ່ເຮັດເອງນີ້ບໍ່? ເຮັດເອງ. ເຫັນແລ້ວກໍ ໂອ້ຍ ວ່າຊັ້ນ ພີ່ນ້ອງເອີຍເນາະ ກິນຄືກິນງ່າຍແທ້ວ່າຊັ້ນເນາະ. ກິນງ່າຍ. ເພິ່ນກໍເລີຍເວົ້າວ່າ ບໍ່ຈານ ວ່າຊັ້ນເນາະ ເຈົ້າກໍພໍຊິຊື້ຂອງກິນໄປຝາກນ້ອງເພິ່ນແດ່ວ່າຊັ້ນເນາະ. ບ່າວຈັນກໍບໍ່ໄດ້ຊື້ມື້ເຊົ້ານີ້ ພີ່ນ້ອງເອີຍ ມາບໍ່ໄດ້ຮູ້ວ່າຊິພໍ້ເພິ່ນຢູ່ເຮືອນເນາະ. ມື້ນີ້ກໍເລີຍຫວນຄືນເຂົ້າມາຕອນຊ່ວງຄ່ຳບາດນີ້ ພີ່ນ້ອງເອີຍເນາະ. ອັນນີ້ລົດເພິ່ນກໍເຮັດຢູ່ຕະຫຼອດເລີຍເນາະ. ໂດຍ. ມື້ຄືນນີ້ເພິ່ນນອນຢູ່ຂ້າງໆເຮືອນເຈົ້ານີ້ບໍ່? ແມ່ນ ເພິ່ນນອນຢູ່ນີ້. ມື້ແລງເດ້ຊະເນາະ? ມື້ແລງກໍຄືຊິນອນນີ້. ເປັນຫຍັງອົບອຸ່ນຢູ່ຊະເນາະ ມີຜູ້ບ່າວທາງໄກເພິ່ນມານອນນຳມື້ຄືນນີ້ ພີ່ນ້ອງເອີຍ ມານອນຢູ່ຂ້າງບ້ານເນາະ. ໂດຍ ມາແຕ່ທາງອື່ນທາງໄກ ເພິ່ນໄດ້ ເພິ່ນກໍໄດ້ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ເຫັນປ້າລຸງຫັນໃຈຜືດນຳເນາະ ເຫັນເຈົ້າເຂົ້າໄປ ມຸດເຂົ້າໄປແຕ່ລະເທື່ອນະເນາະ. ໂອ້ຍ ວ່າຊັ້ນ ພີ່ນ້ອງເອີຍເນາະ ຢາກໃຫ້ນ້ອງເພິ່ນໄດ້ເຮືອນຄົວເດ້ວ່າຊັ້ນເນາະ. ໂດຍ. ຢາກໄດ້ຢູ່ບໍ່ເຮືອນຄົວ? ຢາກໄດ້ແຫຼະ. ເນາະ ນ້ອຍບໍ່ໃຫຍ່ກໍເອົາສ່ຳເກົ່ານີ້ ກໍແນມມັນເປັນຮູບເປັນຮ່າງກວ່ານີ້ແດ່ເນາະ. ອັນນີ້ ໂອ້ຍ ໄປເບິດເລີຍ ພີ່ນ້ອງເອີຍເນາະ. ຈັກປີແລ້ວ ອັນເຮືອນຄົວນີ້? ໂອ້ ໄດ້ແລ້ວ 10 ປີພຸ້ນນະ. ນີ້ບໍ່? ໂດຍ. ຕັ້ງແຕ່ເຈົ້າຍັງນ້ອຍໆພຸ້ນແຫຼະເນາະ. ແມ່ນ. ອໍ ອັນມັນອອກທາງພຸ້ນກໍໄດ້ບໍ່? ແຕ່ກີ້ອອກໄປທາງພຸ້ນກໍໄດ້ ດຽວນີ້ອັດແລ້ວ. ອອກແຕ່ທາງດຽວບາດນີ້. ອອກແຕ່ທາງດຽວ. ໃສ່ຝັງ ອັນແຜ່ນສັງກະສີ ພີ່ນ້ອງເອີຍເນາະ ມຸງ. ດຽວເດີ ເຂົ້າເບິ່ງກ່ອນ. ໂອ້ຍ ພີ່ນ້ອງເອີຍ ປຽກເບິດແລ້ວ ຍາມຟ້າຍາມຝົນກໍອັນນີ້ເນາະ. ປຽກໝົດ. ເວລາກາງຄືນມາເຮັດນີ້ໃດ? ອັດສັງກະສີນີ້. ເອົານີ້ອັດໄວ້ ອັດເບິ່ງຢູ່ ມັນຊິຢູ່ບໍ່? ໝູໝາບໍ່ໝຸ່ນບໍ່? ຢູ່. ເອົາອັນນີ້ອັດເອົາ. ໂດຍ. ເຮັດນີ້ໃດເບິ່ງ ເຮັດເບິ່ງຢູ່. ເອົາໄມ້ນີ້ ເອົາໄມ້ນີ້ກ່ອນ. ເອົາໄມ້ອັດແບບນີ້. ອໍ ໂອ້ຍ ມັນຫັກບາດນີ້ ພີ່ນ້ອງ ອັນນັ້ນກໍໄດ້ເນາະ ແລ້ວກໍ ແລ້ວກໍເອົາຕົວນີ້ ເຮັດແບບນີ້. ແມ່ນ. ຂອງກິນກັນນະ ໝູກັນໝາຊື່ໆເນາະ ແລ້ວກໍເອົາອັນນີ້ກວບໄປອີກ ຂັດໄວ້. ອັດໄວ້ແບບນີ້ແຫຼະ. ເນາະ ມັນກະໝູໝາເຂົ້າໄດ້ຄືເກົ່າແຫຼະ ອັນນີ້ພີ່ນ້ອງເອີຍເນາະ ປຶ້ງໆຄືເກົ່າ. ໄດ້. ໝາຊິເຂົ້າກໍໄດ້ ເນາະ. ພີ່ນ້ອງເອີຍເນາະ ກະທາງອາຈານກະຢາກຊົດຢາກຊ່ວຍນ້ອງເພິ່ນຢູ່ ກະໄດ້ແຕ່ນີ້ແຫຼະ ມາຖ່າຍມາທຳໃຫ້ພີ່ໃຫ້ນ້ອງເບິ່ງຊົມເນາະ. ຊ່ອຍບໍ່ໄດ້ຫຼາຍກະຊ່ອຍແນວຢູ່ຂອງກິນນີ້ແຫຼະ ເລັກໆນ້ອຍໆ ພີ່ນ້ອງເອີຍເນາະ. ໂດຍ. ກັບມື້ນີ້ອ້າຍກະບໍ່ມີຫຍັງມາຝາກ ແລະກະບໍ່ມີຫຍັງມາເວົ້າມາຈາ ມີແຕ່ຊິມາອັນຊື້ແນວກິນມາໃຫ້ເນາະ. ໂດຍ ຂອບໃຈ. ເປັນລາບຊີ້ນກັບອັນປີ້ງປາ. ໂດຍ. ເນາະ ປາທະເລເນາະ. ໂດຍ. ເອົາໄວ້ກິນເດີ ສູ່ກັນກິນມື້ແລງເນາະ. ຂອບໃຈ. ບໍ່ມີຫຍັງມາຕ້ອນອ້າຍກໍໄດ້ ພີ່ນ້ອງເອີຍເນາະ ກໍເລີຍຊື້ແຕ່ແນວກິນນີ້ແຫຼະມາໃຫ້ເນາະ. ໃສສະໝູຄູ່ອ້າຍເຂົ້າມາເບິດແລ້ວບໍ່ມື້ນີ້? ໝົດແລ້ວ. ເບິດແລ້ວ. ໄປເບິດແລ້ວ. ໄປໝົດແລ້ວ. ພີ່ນ້ອງເອີຍ ເນາະ ນ້ອງໆເພິ່ນຢູ່ຢູ່ບໍ່ຊະ ນ້ອງເຂົາ ນ້ອງອັນນັ້ນ ຢູ່ກັນເບິດມື້ນີ້ເນາະ? ຢູ່ໝົດ. ເພາະວ່າເສົາອາທິດເດ້ ພີ່ນ້ອງເອີຍ. ມີແຕ່ມື້ອື່ນນີ້ ໃຜຊິໄປອັນຢອດບັດ? ນ້ອງນີ້ແຫຼະໄປ. ເຈົ້ານີ້ບໍ່? ແມ່ນ. ອໍ ໃຊ້ສິດເຈົ້າກະເນາະ. ມີສຳມະໂນອີ່ຫຍັງຮຽບຮ້ອຍບໍ່ ເຮືອນເຈົ້ານີ້? ມີ. ມີຄົບເບິດແລ້ວ? ມີຄົບໝົດແລ້ວ. ເພິ່ນໄປເຮືອນໜຶ່ງຈັກຄົນ ເພິ່ນບອກບໍ່? ຄັນວ່າມີອາຍຸ 18 ຂຶ້ນໄປກໍໄປໝົດ. ໄປໝົດເລີຍ? ມີແຕ່ແມ່ກໍພໍແລ້ວ ຄັນຊິຢູ່ກະ. ອໍ ເພິ່ນວ່າເພິ່ນເຖົ້າແລ້ວ ເພິ່ນໄປບໍ່ໄດ້. ຄືຊິມີອັນເຈົ້ານີ້ກັບ ຜູ້ນ້ອງຊາຍ ກັບນ້ອງຊາຍຫັ້ນ. ແມ່ນ ເນາະ. ພໍ່ຕູ້ແມ່ຕູ້ນີ້ຄືເພິ່ນສະຫຼະສິດໃຫ້ທາງນີ້ແລ້ວເນາະ. ເພິ່ນເຖົ້າແລ້ວເດ້ ເພິ່ນເຖົ້າ ຄືຊິໄປຍາກມາຍາກແຫຼະ. ລົດກໍບໍ່ມີ. ລົດຊິໄປພາອັນເພິ່ນໄປກໍບໍ່ມີ ບາດນີ້ ມື້ອື່ນກໍພາກັນຍ່າງ ໄປ. ໄກບໍ່ ໄກບໍ່ ເຮືອນໃນບ້ານໄກບໍ່? ຢູ່ບ້ານສະກີຫັ້ນເດ້ ຢູ່ບ້ານ ຢູ່ບ່ອນໂຮງຮຽນເຂົາຮຽນນະ. ອໍ ບ້ານສະກີ ບ້ານສະກີໃຫຍ່ນີ້ບໍ່? ແມ່ນ ຢູ່ບ້ານສະກີໃຫຍ່. ອໍ ເພິ່ນຊິຈັດຢູ່ໂຮງຮຽນຫັ້ນເນາະ. ແມ່ນ. ໂອ້ ທົ່ວປະເທດໄດ້ມື້ອື່ນພີ່ນ້ອງເອີຍ ເປັນວັນເລືອກຕັ້ງ ປ່ອນບັດເລືອກຕັ້ງເນາະ ເລືອກຜູ້ດີເຂົ້າມາບໍລິຫານປະເທດວ່າຊັ້ນຊະ. ໂດຍ ເນາະ ເພິ່ນກໍຊິມີຮູບມີຮອຍໃຫ້ກາເນາະ. ມີອັນເພິ່ນບອກຢູ່ບໍ່? ໄປເບິ່ງມື້ອື່ນພຸ້ນແຫຼະເນາະ. ເບິ່ງມື້ອື່ນພຸ້ນລະ. ເຮົາບໍ່ຈັກດອກເນາະ. ຍັງບໍ່ຮູ້. ຈັກຢູ່ບໍ່ ອັນຜູ້ນຳປະເທດເຮົາຊື່ຫຍັງ? ບໍ່ຮູ້. ແລ້ວກັນພີ່ນ້ອງເອີຍເນາະ. ມີແຕ່ປ້າຍແລ້ວ ໄປເບິ່ງຢູ່ພຸ້ນ. ບໍ່ຈັກເນາະ. ຍັງບໍ່ຮູ້ຊ້ຳ. ແລ້ວກັນ ວ່າເຮົາ ທາງເຮົານີ້ ຢູ່ບ້ານເມືອງເຮົານີ້ ສ່ວນຫຼາຍນີ້ບໍ່ໄດ້ຮູ້ເດ້ພີ່ນ້ອງເອີຍເນາະ ຜູ້ນຳ ຫຼືວ່າທ່ານລັດຖະມົນຕີບໍ່ ຫຼືວ່າຜູ້ນຳເນາະ ແລ້ວເນາະ ບໍ່ແພ້ຢູ່ຝັ່ງໄທຊ້ຳ. ຝັ່ງໄທນີ້ເຮົາພໍຮູ້ເດ້ ເຮົາເບິ່ງທີວີຕະຫຼອດເນາະ. ເຮືອນເຈົ້າມີບໍ່ໂທລະທັດ? ບໍ່ມີ. ບໍ່ມີ. ໄຟກໍບໍ່ມີ ຊິເບິ່ງແນວໃດ? ໂອ້ເນາະ ລືມໄປພີ່ນ້ອງເອີຍ ທີວີ ນຶກວ່າມີໂທລະທັດເບິ່ງກາງຄ່ຳກາງຄືນ ມັນກໍເຫງົາແລ້ວນີ້ ເຫງົາແລ້ວ ເນາະ. ປະຕູມີຕູ້ມາກໍກາງຄືນກໍນອນ ລາວກໍຕິ ນອນ. ສົງ ເຫັນວ່າພໍມີ ເພິ່ນກໍຈົ່ມຢູ່ເດ້ ຢາກເບິ່ງນຳເຂົາແດ່ເດ້. ຢາກເບິ່ງຈັກຄັ້ງໜຶ່ງ. ແມ່ນ. ປະຕູເພິ່ນກໍບໍ່ເຄີຍມີມາກ່ອນແຕ່ໃດເດ້ເນາະ. ບໍ່ມີ. ມາຢູ່ນີ້ຈັກເທົ່າໃດປີແລ້ວ ບໍ່ມີໄຟ ກໍບໍ່ໄດ້ເຄີຍເບິ່ງຈັກເທື່ອ. ພໍ່ເຈົ້າກັບແມ່ເຈົ້ານີ້ ຄົນບ້ານນີ້ເລີຍບໍ່? ແຕ່ກີ້ພໍ່ຫັ້ນລະຢູ່ບ້ານປະຍຸດ ແລ້ວກໍຍ້າຍມາຢູ່ພີ້. ປະຍຸດພຸ້ນ? ປະຍຸດ. ເຂົ້າທາງໃນພຸ້ນບໍ່? ເຂົ້າໄປທາງໃນ. ອໍ ເຂົ້າທີ່ມັນມີອັນວ່າສາຍນ້ຳນັ້ນບໍ່? ແມ່ນ. ບ້ານປະຍຸດ ປະຍຸດ ເຮົາເຄີຍໄປຢູ່ພີ່ນ້ອງເອີຍ ເຄີຍເຂົ້າໄປຫາຄອບຄົວນ້ອງ ແມ່ອັນເອື້ອຍນ້ອງອອຍ ນ້ອງຍ້ອຍເພິ່ນຢູ່ເນາະ ເຄີຍເຂົ້າໄປຢູ່ບ້ານປະຍຸດ. ໂດຍ. ເຄີຍນຳເອື້ອຍຂອງນ້ອງແຊເຂົ້າໄປຢູ່ເນາະ. ອໍ ແມ່ນະຢູ່ພຸ້ນ? ພໍ່ລາວຢູ່ພຸ້ນ. ພໍ່ນະຢູ່ພຸ້ນ. ແມ່ແຕ່ກີ້ລາວຢູ່ບ້ານຫົວລົວນີ້. ອໍ ບັດນີ້ພໍ່ລາວມາເອົາແມ່ລາວເລີຍມາຢູ່ພີ້. ແຕ່ກີ້ຍັງເປັນປ່າຢູ່ລາວເວົ້າ. ແຖວນີ້ນະຍັງຮົກຍັງເຮື້ອເນາະ. ແມ່ນ. ແຕ່ກີ້ລາວຢູ່ຜູ້ດຽວ ຍັງເປັນປ່າຢູ່. ສະແດງວ່າເພິ່ນມາກ່ອນໝູ່ເລີຍ ເຮືອນເຈົ້ານີ້ເນາະ. ມາກ່ອນໝູ່. ຍ້າຍມາຢູ່ເຂດນີ້ກ່ອນໝູ່. ພໍແລ້ວ ຈັ່ງພໍຈັ່ງໄດ້ອັນສົມບັດຫຼາຍເນາະ ໄດ້ທີ່ໄດ້ດິນ ແນວລະປູກມົງປູກມັນຫຼາຍຊ້ຳນີ້ພີ່ນ້ອງເອີຍເນາະ. ອັນແຖວນີ້ກໍແມ່ນເບິດເລີຍບໍ່ນີ້? ຕົວນີ້ແມ່ນ ຕົວນີ້ ຕົວນີ້ກໍແມ່ນ. ໄປເບິ່ງພຸ້ນລະບໍ່ແມ່ນຂອງເຂົານັ້ນ. ແລ້ວກໍຍາວຂຶ້ນມຸງເຈົ້າພຸ້ນ ຮອດພຸ້ນບໍ່? ແມ່ນ. ໂອ້ ໂຕ ພີ່ນ້ອງເອີຍ ເປັນເທົ່າໃດໄຮ່ຊະເນາະ ມີແຕ່ດິນຊື່ໆເນາະ. ມີແຕ່ດິນຊື່ໆ ບ່ອນເຂົາຝັງຫຼັກເປັນຂອງເຂົາໝົດແລ້ວ. ຍັງແຕ່ຕົວນີ້. ໂອ້ ດິນຫຼາຍໄປຊີ້ ເພິ່ນບໍ່ຂາຍບໍ່? ພໍ່ເຈົ້າ ເພິ່ນບໍ່ຢາກຂາຍບໍ່? ກໍມີບໍ່ຫຼາຍນະ ສາມຕອນສີ່ຕອນນະ. ກໍໄດ້ປັນໃຫ້ລູກໃຫ້ຫຼານ. ເພື່ອປັນໃຫ້ລູກໃຫ້ຫຼານກໍຍັງເຫຼືອບໍ່ຫຼາຍບັດນີ້ເນາະ. ແມ່ນ ຍັງເຫຼືອບໍ່ຫຼາຍ ລູກຫຼານກໍຫຼາຍ. ປັນໃຫ້ຜູ້ລະແຜ່ນ. ຄືນ້ອງນີ້ໄດ໋ນີ້ເນາະ ນ້ອງແຕງຈິງເນາະ. ແມ່ນ. ນ້ອງອັນໃຈດີ ພີ່ນ້ອງເອີຍ ກັບນ້ອງອັນລ້ຽງເນາະ. ນ້ອງລ້ຽງນີ້ກໍແນ່ໆຢູ່ແລ້ວ ນ້ອງລ້ຽງນີ້ກໍໄດ້ ພີ່ນ້ອງເອີຍເນາະ. ເຈົ້າກໍເຫັນຢູ່ບໍ່ ອັນແມ່ລາວ? ເຫັນ. ເປັນໄປໄດ້ຄືລາວນີ້ບໍ່? ກໍຄືລາວຢູ່ ຄືລາວ ໃຫຍ່ສູງແມ່ລາວ. ສູງ. ໂອ້ ເພິ່ນມາຢູ່ນຳຄອບຄົວເຈົ້າຈັກປີ ຈັກປີ? ໄດ້ລະ 3-4 ປີ. ບັດນີ້ໄດ້ນ້ອງລ້ຽງແລ້ວ ລາວກໍໜີປະ. ອໍ ຊິແມ່ນລາວຢູ່ທົນຄວາມທຸກຍາກບໍ່ໄຫວເນາະ. ແມ່ນ. ເພາະວ່າເຈົ້າກໍພາລາວເຮັດວຽກເກັ່ງໂພດເລີຍ ເນາະ ລາວກໍຢູ່ບໍ່ໄຫວແລ້ວ. ແຕ່ກີ້ເຮົາຍັງນ້ອຍ ບໍ່ໄດ້ເຮັດວຽກຊ້ຳ. ໂອ້ ນາກໍຫຼາຍ ໄຮ່ກໍຫຼາຍ ບໍ່ໄຫວແລ້ວລາວເນາະ ເມື່ອຍແລ້ວເຮີ້ຍ. ກໍເລີຍຢູ່ບໍ່ໄດ້ເນາະ ກໍໄດ້ຖິ້ມລາວໄປ. ແຕ່ກ່ອນເຮືອນຫຼັງນີ້ ນີ້ເປັນເຮືອນລາວເນາະ. ແມ່ນ. ກໍເຫັນນ້ອງເພິ່ນເວົ້າເລື່ອງແມ່ມື້ນັ້ນເນາະ ກໍບໍ່ຢາກຖາມເລື່ອງນີ້ນຳນ້ອງເພິ່ນຫຼາຍ. ເພິ່ນເວົ້າເລື່ອງແມ່ມາແລ້ວ ລາວມີແຕ່ໄຫ້. ຢູ່ກໍບໍ່ໄດ້ຢູ່ນຳກັນ ເຮັດໃຜເຮັດມັນ ເຫັນຜູ້ໃດດຸກໍເຮັດ ຜູ້ໃດໝັ່ນກໍເຮັດ. ຄັນວ່າ ອັນວ່າໄຮ່ນານີ້ບໍ່? ແມ່ນ ໄຮ່ນາ. ຄືວ່າຢູ່ຕ່າງຫາກ ແລ້ວຜົວນ້ອງລ້ຽງນີ້ໄດ້ເມຍ ແລ້ວກໍຢູ່ຕ່າງ ບໍ່ໄດ້ຢູ່ນຳພໍ່ນຳແມ່. ດຽວນີ້ກໍຄືກັນ ແຕ່ເພິ່ນໄປເຮັດວຽກ ແລ້ວເພິ່ນຝາກລູກໄວ້ໃຫ້ນຳແມ່ນຳພໍ່ເບິ່ງແຍງແດ່. ຝາກນ້ອງລ້ຽງໄວ້ເນາະ. ແມ່ນ. ເວົ້າງ່າຍໆ ຄອບຄົວດຽວກັນຢູ່ ແຕ່ວ່າເນາະ ບັດພໍເພິ່ນອອກເຮືອນຕ່າງແລ້ວ ຕ່າງຄົນຕ່າງເຮັດເນາະ. ແມ່ນ ຕ່າງຄົນຕ່າງເຮັດ. ບັດວ່າຄັນໄປຢູ່ນຳພໍ່ນຳແມ່ກໍຄືຊິລູກສາຍຫຼ້າ. ຄືນ້ອງນີ້ກໍຄືກັນ ສົມມຸດວ່າຄັນມີຄອບຄົວກໍບໍ່ໄດ້ຢູ່ນຳພໍ່ນຳແມ່. ຄັນວ່າຢູ່ໃນບ້ານນີ້ກໍມີແຕ່ເຮັດເຮືອນເອົາ ຢູ່ຕ່າງຫາກ. ບໍ່ໄດ້ຢູ່ນຳພໍ່ນຳແມ່. ເນາະ ຄືເປັນແນວນີ້ເນາະ ຢູ່ພີ້ເນາະ. ແທນທີ່ ສ່ວນຫຼາຍຢູ່ນີ້ ຜູ້ຊາຍຢູ່ນຳພໍ່ນຳແມ່. ຜູ້ຍິງຄືຊິອອກໄປຢູ່ບ້ານຜົວ ເນາະ. ແມ່ນ ແຕ່ຄັນວ່າຢາກຢູ່ນຳພໍ່ນຳແມ່ກໍໄດ້ເຮັດເຮືອນຕ່າງກັນ. ຄັນວ່າຢາກມາພີ້ກໍຕ້ອງພຸ້ນແຫຼະເນາະ. ແມ່ນ. ໝ່ອງອັນລົດອ້າຍຢູ່ພຸ້ນເນາະ. ໂດຍ. ສ້າງເຮືອນອີກຫຼັງໜຶ່ງເນາະ. ໂດຍ ເພິ່ນກໍປັນດິນໃຫ້. ຕ້ອງແບບນັ້ນເນາະ. ແມ່ນ. ເອົາ ອັນສົມມຸດວ່າແບບນ້ອງ ອັນນ້ອງຊາຍບໍ່? ນ້ອງຊາຍ ເຈົ້າມີນ້ອງຊາຍບໍ່? ແມ່ນ ມີນ້ອງຊາຍ. ສົມມຸດວ່ານ້ອງຊາຍເຈົ້າເພິ່ນບໍ່ຢູ່ເດ້ ເພິ່ນຊິເມືອນຳເມຍເພິ່ນຊີ້ ເຈົ້າກໍຕ້ອງເອົາຜົວມາເຮືອນບໍ່? ຕ້ອງເບິ່ງນຳຜົວອີກເນາະ. ໂດຍ. ຕ້ອງເບິ່ງທາງ ພໍ່ແມ່ຢູ່ ບໍ່ ສ່ວນຫຼາຍລາວບໍ່ໄດ້ຢູ່ນຳເມຍ. ສ່ວນຫຼາຍມາເຮືອນ. ເອົ້າ ແບບສົມມຸດວ່າລາວໄປເອົາທາງລຸ່ມພຸ້ນ ທາງບ້ານຊຸມອ້າຍເພິ່ນ ເພິ່ນບໍ່ໄດ້ມາໃດ. ຈັກແລ້ວ ຜູ້ຍິງເຂົາບໍ່ໄດ້ມາໃດ. ຍັງບໍ່ຮູ້ແລ້ວນັ້ນນະ. ສົມມຸດວ່າເຂົາເອົາຢູ່ພຸ້ນ ເພິ່ນໄດ້ມີຄູ່ຄອງຢູ່ພຸ້ນຊີ້ເນາະ. ໂດຍ. ແບບເມຍບໍ່ມາຊີ້ ລາວບັດລາວຢາກຢູ່ພຸ້ນຊີ້ນະເນາະ ເຈົ້າກໍຕ້ອງ ກໍອີງຕາມ ຜູ້ໃດຢາກຢູ່ນຳພໍ່ນຳແມ່ກໍຢູ່. ເຈົ້າກໍຕ້ອງຖ້າຟັງເບິ່ງຜົວອີກເນາະ. ແມ່ນ. ວ່າເພິ່ນຊິມາບໍ່ເນາະ ຢ້ານເພິ່ນຢາກໄດ້ເມືອທັງ ເມືອລ້ຽງແມ່ຄືກັນເດ້ ວ່າຊັ້ນນະ. ແບບນັ້ນ ຄັນສົມມຸດວ່າເຈົ້າເມືອນຳລູກນຳຜົວ ກໍໃຫ້ແບບເພິ່ນປັນດິນປັນດອນໃຫ້ ກໍເປັນຂອງເຈົ້າຄືເກົ່າເນາະ. ຄັນວ່າເມືອຢູ່ນຳຜົວ ກໍຄັນວ່າຢາກເຮັດສວນຢູ່ນີ້ ເພິ່ນກໍປັນໃຫ້. ແຕ່ຄັນວ່າບໍ່ໄດ້ເຮັດ ເພິ່ນກໍບໍ່ໄດ້ປັນໃຫ້. ເອົ້າ ມັນກໍເປັນມູນຂອງແຕ່ລູກແຕ່ລະຄົນກໍຕ້ອງໄດ້ຕົວະ. ໄດ້ ແຕ່ໄດ້ກໍຕ້ອງຮັກສາ ຄັນວ່າບໍ່ໄດ້ຮັກສາ ເພິ່ນເຖົ້າມາແລ້ວເປັນຂອງຜູ້ອື່ນ. ໂອ້ ແບບນັ້ນອີກ. ແມ່ນ. ເອົ້າ ມັນຄືທາງພວກອ້າຍພຸ້ນເນາະ ຄືທາງພວກອ້າຍ ອ້າຍນີ້ມີອ້າຍນ້ອງຢູ່ສາມຄົນເນາະ ສາມ ອ້າຍເປັນອ້າຍກົກ ມີນ້ອງຊາຍນ້ອງຍິງ ເພິ່ນກໍປັນໃຫ້ເບິດທຸກຄົນສ່ຳກັນ. ອັນນີ້ກໍຄືກັນ ປັນໃຫ້ໝົດ. ປັນຄືກັນບໍ່? ແມ່ນ ນີ້ ປັນ ລູກຈັກຄົນ ສົມມຸດວ່າຫົກຄົນ ເພິ່ນກໍປັນໃຫ້. ມີດິນຫົກຕອນ ກໍເພິ່ນປັນໃຫ້ຜູ້ລະຕອນ. ແລ້ວກໍຄັນສົມມຸດເຈົ້າໄປເອົາຜົວ ແມ່ນ ກໍດິນໂຕນີ້ກໍເປັນຂອງເຈົ້າຄືເກົ່າແຫຼະເນາະ. ເປັນຂອງເຈົ້າ. ແຕ່ຄັນວ່າບໍ່ໄດ້ເຮັດກະ ເພິ່ນກໍເອົາໄປໃຫ້ທາງນີ້ຕິ. ແມ່ນ. ປະໄວ້ມັນກໍເປັນປ່າເນາະ ຜູ້ນີ້ບໍ່ໄດ້ເຮັດກໍໃຫ້ຜູ້ນີ້ຢາກເຮັດ ໃຫ້ຜູ້ນີ້ເຮັດ. ແຕ່ສ່ວນຫຼາຍບໍ່ຢາກໄປຢູ່ນຳເຮືອນຜົວນະ ມາຢູ່ພີ້ ເນາະ. ຄັນວ່າໄດ້ກໍຢາກເຮັດເຮືອນ ສ້າງເຮືອນມາຢູ່ນຳພໍ່ນຳແມ່ນີ້ ຢູ່ໃກ້ເພິ່ນ. ຄັນວ່າບໍ່ໄດ້ຢູ່ເຮືອນນຳກັນກໍຢາກຢູ່ໃກ້ໆນີ້ ເນາະ ເພາະວ່າເພິ່ນເຖົ້າເນາະ. ແມ່ນ. ເພິ່ນເຖົ້າແລ້ວ ມື້ຊິຊ່ອຍຕົວເອງບໍ່ໄດ້ເດ້ ເຮົາກໍຢາກດູແລເພິ່ນນັ້ນແຫຼະ ວ່າຊັ້ນຊະ. ຖ້າເລືອກຜູ້ຄອງໄດ້ກໍຢາກໃຫ້ເລືອກຜູ້ມາຢູ່ພີ້ແຫຼະເນາະ. ແມ່ນ. ເລືອກເອົາອັນລາວລຸ່ມເດີເນາະ ລາວລຸ່ມເພິ່ນຊິຂຶ້ນມານຳຢູ່. ໂດຍ. ຖ້າເຈົ້າເອົາອັນລາວເທິງຄືກັນນີ້ ເພິ່ນກໍຊິເອົາເຈົ້າເມືອເຮືອນ. ໂອ້ຍ ໂອ້ຍ ແລ້ວກັນຊະພີ່ນ້ອງເອີຍ ອົກຫັກກັນເປັນແຖບເນາະ ເພາະວ່າອ້າຍແຕ່ລະຄົນທີ່ເພິ່ນທັກມາຫານີ້ ມີແຕ່ເພິ່ນຢາກເອົາໄປຢູ່ນຳ ບໍ່ໄດ້ຢາກມາຢູ່ນຳເຈົ້າຈັກນິ. ໂດຍ. ເນາະ ຢາກເອົາຂຶ້ນໄປວຽງຈັນພຸ້ນ. ອ້າຍທ່ານໜຶ່ງເພິ່ນກະມີອັນທີ່ດິນຢູ່ວັງວຽງວ່າຊັ້ນ ກວ້າງເນາະ. ເຈົ້າຮູ້ຈັກຢູ່ບໍ່ວັງວຽງ? ບໍ່ເຄີຍ ບໍ່ເຄີຍ ບໍ່ເຄີຍຮູ້ບໍ່? ບໍ່ເຄີຍຮູ້. ອໍ ວັງວຽງງາມເດ້ນ້ອງເອີຍ ໝ່ອງທ່ອງທ່ຽວ ໝ່ອງຈະເລີນເນາະ ຢູ່ພຸ້ນແຫຼະ ຢູ່ວຽງຈັນພຸ້ນ. ເພິ່ນວ່າ ຖ້າວ່ານ້ອງເພິ່ນເປັນຄູ່ເປັນຄອງກັນແທ້ນີ້ ເອົາໄປຢູ່ພຸ້ນ ເພິ່ນວ່າ ບໍ່ໄປເນາະ ມັນໄກໂພດເນາະ. ບໍ່ໄປ ຢາກຢູ່ນຳພໍ່ນຳແມ່. ຄັນວ່າໄດ້ກໍຢາກຕັ້ງເຮືອນໃກ້ໆລາວນີ້. ຢູ່ແຖວໃກ້ນີ້ແຫຼະເນາະ. ແມ່ນ. ເອົາລູກເອົາຜົວມາກໍຢູ່ເຮືອນຕ່າງ ຢູ່ເຮືອນຕ່າງ ບໍ່ໄດ້ຢູ່ນຳກັນດອກ. ອ້ອມຂ້າງນີ້ແຫຼະພີ່ນ້ອງ. ອັນນີ້ກໍເປັນນ້າໃພ້ບໍ່? ອັນນີ້ຫຍັງ ກໍ ແມ່ນ ເອື້ອຍໃພ້ ເອື້ອຍໃພ້ເນາະ. ແມ່ນ. ເອື້ອຍໃພ້ ເອື້ອຍໃພ້ ຫຼືວ່າພີ່ນາງ ພີ່ນ້ອງ. ຢູ່ຫຼັງໜຶ່ງຢູ່ຫັ້ນ ນ້ອງເພິ່ນເວລາເອົາລູກຜົວກໍຢູ່ທາງຫຼັງບ້ານພຸ້ນອີກຫຼັງໜຶ່ງເນາະ. ເອົ້າ ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍເນາະ ມີແຕ່ມາຖ່າຍທຳໃຫ້ເບິ່ງຊື່ໆ ບ່າວຈັນກໍໄດ້ເນາະ ບໍ່ມີແນວເອົາໃຫ້ ໂດຍ ມີແຕ່ແນວຢູ່ແນວກິນເລັກໆນ້ອຍໆເດີເນາະ ເປັນກຳລັງໃຈໃຫ້ເນາະ. ເຫັນເຈົ້າຂະຫຍັນ ໂດຍ ກໍເລີຍຢາກໂປຣໂມດໃຫ້ ໂດຍ ເນາະ. ມື້ອື່ນໄປວຽກບໍ່? ໂດຍ ໄປ. ໄປຈັກໂມງ? 8 ໂມງອະ. ປົກກະຕິນອນຈັກໂມງ? ປົກກະຕິນະ ຕື່ນເຊົ້າມາ ຫຼືວ່ານອນຕອນແລງ? ນອນຕອນແລງ. 7 ໂມງ. 7 ໂມງແລງນອນແລ້ວ. 7 ໂມງ 8 ໂມງກໍນອນແລ້ວ. ມັນບໍ່ມີແນວເຮັດເນາະ. ໂດຍ. ບໍ່ມີແນວເບິ່ງເລີຍພີ່ນ້ອງ ຊິຫຼິ້ນໂທລະສັບຫຼາຍກໍຢ້ານແບັດເບິດເນາະ. ເບກໝົດ ສັນຍານກໍບໍ່ຄ່ອຍມີ. ສັນຍານບໍ່ແຮງ ບໍ່ມີແນວຫຼິ້ນ ບໍ່ມີໝູ່ມີຄູ່ ບໍ່ມີຜູ້ບ່າວຜູ້ແພ້ວມາລົມ. ໂອ້ຍ ແລ້ວກັນພີ່ນ້ອງ. ກາງເວັນກໍເຮັດວຽກເມື່ອຍ ກາງຄືນກໍຢາກນອນຢາກຫຼັບ. ບໍ່ໄດ້ສົນນຳຜູ້ບ່າວຜູ້ແພ້ວເນາະ. ມີບໍ່ຄົນມາເອີ້ນລົງມາຫຼິ້ນນຳແດ່ ຊິມີບໍ່? ມີຢູ່ ບາງເທື່ອກໍບໍ່ໄດ້ໄປຫຼິ້ນນຳເຂົາ. ອໍ ເວລາຫຼິ້ນຢູ່ບ້ານກໍບໍ່ຄ່ອຍຢາກລຸກປານໃດ ຢາກນອນ. ເພາະວ່າເມື່ອຍເນາະ. ແມ່ນ ເມື່ອຍເຮັດວຽກກາງເວັນກະ ແບບສົມມຸດວ່າຜູ້ບ່າວຊິມາຫຼິ້ນຊິ ທາງບ້ານເຈົ້ານີ້ເພິ່ນເຮັດແນວໃດ? ເພິ່ນເອີ້ນເອົາບໍ່ ຫຼືວ່າເພິ່ນ ເພິ່ນເອີ້ນ ແບບວ່າ ແບບວ່າຄັນເຂົາບໍ່ຮູ້ຈັກວ່າເຮືອນຜູ້ສາວ ສົມມຸດວ່າຄັນເຂົາຮູ້ຈັກກະເຂົາເອີ້ນແບບຜູ້ໃຫຍ່ເຫັນ. ສົມມຸດວ່າປ້າມີຜູ້ສາວຢູ່ບ້ານນີ້ບໍ່? ຄັນເຂົາວ່າມີກະຢາກລົມ. ອໍ ເວົ້າແບບນັ້ນເລີຍ. ແມ່ນ. ສົມມຸດວ່າຊິເອີ້ນແມ່ເຈົ້າພີ້ເນາະ ແມ່ເອີຍ ອັນ ລູກຢູ່ເຮືອນບໍ່? ລູກສາວຢູ່ເຮືອນບໍ່? ຊີ້ເນາະ ປະມານນີ້ບໍ່? ປະມານນັ້ນແລ້ວ. ຄັນເຂົາບໍ່ຮູ້ກໍເຂົາຖາມວ່າ ມີຜູ້ສາວຢູ່ບໍ່? ເພິ່ນວ່າບໍ່ມີກໍແລ້ວ. ໂອ້ ແບບນັ້ນບໍ່? ແບບນີ້ກໍມີຢູ່ບໍ່? ແບບນີ້ກໍ ແມ່. ເນາະ ອໍ ແບບເພິ່ນຂີ່ລົດມາແລ້ວຈອດຖາມຊີ້ເນາະ ມີຜູ້ສາວບໍ່ເຮືອນນີ້? ໂອ້ຍ ບໍ່ມີແລ້ວລູກເອີຍ ເພິ່ນເອົາຜົວເອົາເມຍເບິດແລ້ວຊີ້ເນາະ. ກະເພິ່ນກະແລ້ວເນາະ. ແລ້ວ. ອໍ ຍັງມີແບບນີ້ຢູ່ຊະພີ່ນ້ອງເອີຍ. ຂົງເຂດນີ້ກະຊິຄ້າຍໆກັບບ້ານບ່າວຈັນແຕ່ກ່ອນຄືກັນ. ແຕ່ກ່ອນຊຸມອ້າຍນີ້ກະໄປຫຼິ້ນສາວນີ້ກະເອີ້ນເອົາແບບຊີ້ແຫຼະ. ໂດຍ. ແຕ່ດຽວນີ້ເຂົາບໍ່ຄ່ອຍໄປຫຼິ້ນປານໃດເຫັນ ເພາະວ່າເຂົາຫຼິ້ນໃນໂທລະສັບ. ອໍ ເຫັນກັນໃນໂທລະສັບ ແມ່ນ ແລ້ວກະບໍ່ຄ່ອຍໄດ້ເອີ້ນແລ້ວນີ້ເນາະ. ສົມມຸດວ່າຄັນເຂົາໄປຫຼິ້ນໄດ້ເທື່ອໜຶ່ງແລ້ວ ເຂົາຂໍເຟສຂໍເບີ ເຂົາກໍຫຼິ້ນໃນໂທລະສັບ. ງ່າຍບັດນີ້ເນາະ. ງ່າຍ ນັດກັນເວລາລົງມາຫຼິ້ນນຳນີ້ເດີ ຊິກຳລັງຊິໄປຊີ້ເນາະ. ໂດຍ. ເອີຍ ສ່ວນຫຼາຍນ້ອງນີ້ບໍ່ໄດ້ຫຼິ້ນຮອດໂທລະສັບ. ກາງຕົກຄືນມາແລ້ວກໍນອນ. ເນາະ ເພາະວ່າມັນເພຍເນາະ ໃນວຽກລາວຫຼາຍເດ້ພີ່ນ້ອງ. ແມ່ນ ປູກມັນຍັງບໍ່ແລ້ວ ປູກມັນແລ້ວກໍຊິໄປອັນ ຖາງໄຮ່ອີກ ຖາງໄຮ່ອີກເນາະ ຖາງໄຮ່ແລ້ວ ແລ້ວປູກເຂົ້າເນາະ. ແມ່ນ ປູກເຂົ້າແລ້ວກໍເສຍຫຍ້າມັນ ເສຍຫຍ້າໄຮ່ ໂອ້ ວົນວຽນກັນແບບນີ້ພີ່ນ້ອງເອີຍ ເມື່ອຍເດ້ເນາະ ເມື່ອຍ. ບັດແລ້ວຖາງໄຮ່ແລ້ວກໍຮືໄຮ່ ໄດ້ເສຍຫຍ້າມັນອີກບັດນີ້. ຫຍ້າມັນກັບຫຍ້າເຂົ້າກໍພ້ອມກັນເລີຍ. ໂອ້ ເມື່ອຍ ບໍ່ໄຫວພີ່ນ້ອງ. ພໍແລ້ວ ອັນວ່າແມ່ນ້ອງລ້ຽງລາວຈັ່ງໜີປົບເນາະ ເປັນໄພຄົນດິນຫຼາຍ ນາຫຼາຍ ໄຮ່ຫຼາຍ ບໍ່ໄຫວເລີຍເນາະ. ຄັນວ່າເຮັດນາກໍໄຄແດ່ ແຕ່ບໍ່ມີເງິນເຮັດນາ. ຕ້ອງອາໄສປູກໄຮ່ເນາະ ປູກ ໂດຍ ເຂົ້າເອົາ ໄຮ່ມີແຕ່ຫຍ້າກໍແລ້ວແຫຼະປີນະພີ່ນ້ອງເອີຍເນາະ. ນີ້ຄືກັນແຫຼະ ພວກອ້າຍກໍເຮັດນາແຕ່ລະປີເນາະ ປີໜຶ່ງເທື່ອໜຶ່ງຄືກັນ ແຕ່ວ່າ ລຳບາກຄືກັນ ແຕ່ວ່າເຮົາເຮັດເປັນແລ້ວກໍງ່າຍ. ໂດຍ. ງ່າຍ. ເຈົ້າເຄີຍລົງໄກສຸດຮອດບໍ່ ສະຫວັນນະເຂດ? ຮອດແຕ່ຄາສະໂປນນີ້. ຮອດແຕ່ຕົວເມືອງເຊໂປນນີ້. ແມ່ນ. ສະແດງວ່າຍັງບໍ່ທັນເຫັນໄຮ່ນາຊະຕິເນາະ ເນາະ ຢູ່ແຖວນີ້ຍັງບໍ່ຄ່ອຍມີໄຮ່ນາປານໃດເນາະ ຕ້ອງລົງໄປພຸ້ນ. ແມ່ນ. ມີໂອກາດລົງໄປຫຼິ້ນເດີ. ໂດຍ. ແຖວເຂດເຊໂນ ແຖວບ້ານພວກອ້າຍພຸ້ນ. ອໍ ຕ້ອງໄປຫາຮັບຈ້າງດຳນາ ໄດ້ຄືກັນເນາະ ດຳບໍ່ເປັນເນາະ. ດຳບໍ່ເປັນ. ເອົາ ພີ່ນ້ອງເອີຍເນາະ ໂອເຄ ມື້ນີ້ເອົາແນວກິນມາໃຫ້ສ່ຳນີ້ ດຽວໄປພາກ່ອນ. ໂດຍ. ເນາະ ດຽວຊິມາຫາໃໝ່ອີກມື້ໜ້າເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ຈັກຊິມາຫານ້ອງເພິ່ນໃນຮູບແບບໃດເດ້ເນາະ ຢາກໃຫ້ມາຢູ່ບໍ່ເນາະ ຖ້າຢາກໃຫ້ມາກໍຄອມເມັນມາບອກໃຫ້ເດີພີ່ນ້ອງເນາະ. ຖ້າຢາກໃຫ້ບ່າວຈັນໄປທາງອື່ນກໍບອກເນາະ ຢາກໃຫ້ມາຫານ້ອງກອງມີກໍບອກແດ່ເດີເນາະ. ມາແບບໃດພີ່ນ້ອງເອີຍ ຈັກຊິຊ່ອຍນ້ອງເພິ່ນແນວໃດເນາະ. ອັນນີ້ມີແຕ່ຄົນວ່າຢາກໃຫ້ເຮັດເຮືອນຄົວໃຫ້. ໂດຍ. ເນາະ. ໂດຍ. ນ້ອງເພິ່ນບໍ່ມີເດ້ພີ່ນ້ອງເອີຍເນາະ ຈັກຊິເຮັດແນວໃດ. ໄມ້ມີບໍ່? ອັນນີ້ເພິ່ນຂາຍແລ້ວບໍ່? ໄດ້ຍິນວ່າ ຜູ້ໃດເວົ້າ? ນ້ອງລຽງວ່າໄດ້ຍິນວ່າເສົາປະຕູເພິ່ນຂາຍແລ້ວວ່າ. ກີ້ເພິ່ນຂາຍແລ້ວ ຈຳນຳເຂົາ ດຽວນີ້ກໍໄຖອອກແລ້ວ. ອໍ ເພາະວ່າຢາກເຮັດເຮືອນໃຫ້ນ້ອງຕ່າງຫາກ ສົມມຸດວ່າ ແຕ່ຍັງບໍ່ມີໄມ້ຄົບ ເນາະ ໄມ້ຍັງບໍ່ຄົບ ໄມ້. ແມ່ນ ມີແຕ່ເສົາ. ມີແຕ່ເສົາຊື່ໆ. ເພິ່ນວ່າສະບາຍ ບັດໄດ້ຜົວມາແລ້ວມາຢູ່ພີ້ ບໍ່ໄດ້ໄປຢູ່ເຮືອນຜົວ. ຕັ້ງເຮືອນຕ່າງຫາກ. ສົມມຸດວ່າມີງົບອີ່ຫຍັງເຮັດເຮືອນນີ້ກໍເອົາເສົານີ້ກໍໄດ້ບໍ່? ໄດ້. ແຕ່ວ່າເພິ່ນຢາກໃຫ້ເຮັດເຮືອນໃຫຍ່ໂຕນີ້ນະ. ໂອ້ ຈັກຕົ້ນເກາະອັນນີ້? 14 ບໍ່? 14 15 ເນາະ. 15 ອໍ ເຮືອນຫຼັງ 15 ຕົ້ນນີ້ກໍ 3 3 9 3 4 2 ສ່ຳນີ້ເລີຍເນາະ. ໂຕນີ້ 12. 12 ບໍ່ນີ້? ແມ່ນ. 3 4 12 ອໍ ນີ້ 12 15 ກໍໃຫຍ່ກວ່ານີ້ເນາະ. ຢາກໄດ້ເຮືອນໃຫຍ່ ແຕ່ໄດ້ແຕ່ເສົາ. ເອົາ ລູກຄືເຈົ້ານັ້ນບໍ່ດົນດອກພີ່ນ້ອງເອີຍເນາະ ສ່ຳໃດກະມີເງິນເປັນຂອງຕົວເອງແລ້ວແຫຼະເນາະ. ໂດຍ. ມັນ ເງິນໃນກະຕົນກະໂຕເຈົ້າ ແບບເງິນເຈົ້າເອງນີ້ ບໍ່ມີ. ບໍ່ມີ. ເພາະວ່າບໍ່ໄດ້ເຮັດວຽກເນາະ. ໂດຍ ບໍ່ໄດ້ເຮັດວຽກ ເຮັດແຕ່ໄຮ່ເຮັດແຕ່ນາ. ເຮັດມັນກໍບໍ່ໄດ້ ວົນໄປວົນມາແນວນີ້. ມັນໄດ້ແຕ່ພໍໄດ້ແຕ່ແບບປີທ້າຍປີເນາະ. ແມ່ນ. ຄືເຮົາກົ່ນໂຕນີ້ແລ້ວກະ ເອົາໄປພອດ ເອົາໄປພອດ ເອົາໄປນັ້ນກໍເບິດອີກ ໄປຮັບຈ້າງເຂົາອີກ. ອໍ ຈ້າງເຂົາກໍໝົດຫຼາຍ ບັດນີ້ລະໄດ້ເທື່ອລະໜ້ອຍກໍແສນໜຶ່ງສອງແສນກໍໝົດ. ອໍ ພໍໄດ້ແຕ່ຊື້ໃຊ້ໃນ ແມ່ນ ໃນຄົວເຮືອນ ໄດ້ແຕ່ຊື້ໃຊ້. ບໍ່ຊົງນັ້ນແຫຼະຊະພີ່ນ້ອງ ບໍ່ຊົງຊິໄດ້ເງິນເກັບງ່າຍດອກ. ຄັນວ່າບໍ່ເຮັດກໍຈັກຊິເຮັດຫຍັງ ເນາະ. ບໍ່ໄດ້ໄປອອກຫາວຽກເຮັດ. ບໍ່ຢາກໄປບໍ່ ເຮັດວຽກເຮັດງານ ບໍ່ໄປບໍ່? ແຖວໃນເມືອງພຸ້ນບໍ່ໄປບໍ່? ຊິໄດ້ນຳເຂົາຢູ່ບໍ່ເນາະ? ເອົາໄປຢູ່ໄທ ເຮັດວຽກຢູ່ໄທ ເງິນດີໃດ໋. ເງິນດີ ໜັງສືກໍບໍ່ເປັນ ຊິໄປທາງໃດເນາະ? ເອົ້າ ເຮົາໄປເຮັດວຽກບ້ານວຽກຫຍັງຊີ້ເວາະເນາະ. ພີ່ນ້ອງທາງຝັ່ງໄທເພິ່ນແນະນຳວ່າ ຄຳວ່າຢາກໄດ້ເງິນນັ້ນ ມາແຕ່ຝັ່ງໄທ ແມ່ນໄດ໋. ພວກອ້າຍກະພໍໄດ້ເຮືອນໄດ້ຊານກະຍ້ອນຝັ່ງໄທແຫຼະ. ໂດຍ. ແຕ່ກ່ອນໄປຕັ້ງແຕ່ອາຍຸຍັງນ້ອຍໆ ຫາກະມາຕອນໂຄວິດນີ້ພີ່ນ້ອງ ປີ 2020 ນີ້ມາເນາະ 2019 ນີ້ ຕະກີ້ຢູ່ຝັ່ງໄທພຸ້ນແຫຼະເນາະ ເປັນຄົນໄທແຕ່ກ່ອນ. ໂດຍ. ຈັ່ງເລີຍຈັ່ງອັນນັ້ນ ເກັບແລ້ວກະພໍໄດ້ສ້າງບ້ານສ້າງເຮືອນເນາະ ຖືວ່າໄດ້ໝື່ນກວ່າບາດພຸ້ນໃດ໋ເດືອນໜຶ່ງ. ຄືຢູ່ບ້ານເຮົານີ້ເດືອນລະ 5-6 ພັນ ໂອ້ ບໍ່ໄດ້ດອກພີ່ນ້ອງ ເດືອນລະ 3000 ຢູ່ບ້ານເຮົາ ຢູ່ພຸ້ນເດືອນລະ 14,000 15,000 ເນາະ. ໂດຍ. ຄັນເຈົ້າມີໂອກາດໄດ້ໄປນີ້ ໂອ້ ໄດ້ເງິນອີ່ຫຼີ. ແຕ່ວ່າຜູ້ຍິງເນາະ ສ່ວນຫຼາຍຢູ່ພີ້ເພິ່ນຈະບໍ່ກ້າໄປເນາະ. ບໍ່ກ້າໄປ. ຢ້ານ. ຍັງບໍ່ກ້າ ເພາະວ່າຍັງບໍ່ມີໝູ່ຄູ່ໄປເດ້. ທາງອ້າຍເພິ່ນ ໂອ້ຍ ຫຼາຍຄົນໄປເນາະ. ແຕ່ກີ້ເຊົານີ້ຈ້ຳຍ້ອນແມ່ເຖົ້າ ແມ່ເພິ່ນເຈັບນີ້ແຫຼະ ເປັນນິ້ວ. ອໍ. ບັດນີ້ເພິ່ນຍັງໄຂ້ແດ່ ກໍເລີຍໄຖເອົາຄືນ. ໂອ້. ເພິ່ນວ່າຢາກໄດ້ເຮືອນໃຫ້ລູກສາວ. ໄດ້ຜົວມາສະບາຍ ຈະໄດ້ມາຢູ່ພີ້. ອັນນີ້ນະ ແຕ່ກ່ອນນະເພິ່ນໄປຈຳເງິນເພິ່ນ. ແມ່ນ ໄປຈຳເງິນ. ໄປເອົາເງິນເພິ່ນມາກ່ອນຊີ້ເນາະ. ໂດຍ. ກໍເລີຍບໍ່ມີຫຍັງໃຫ້ເພິ່ນ ກໍເລີຍເອົາເສົາໃຫ້ເພິ່ນ. ເອົາເສົາ. ແລ້ວກໍພໍໄດ້ຂາຍມັນຂາຍຫຍັງແລ້ວ ແລ້ວໄຖ່ຄືນມາບັດນີ້. ແມ່ນ. ໂອ້ ພີ່ນ້ອງເອີຍເນາະ ຫຼັງບັກໃຫຍ່ເລີຍນະ ພີ່ນ້ອງເອີຍເນາະ. ເອົ້າ ນີ້ມີເສົາແລ້ວເດີເນາະ 15 ຕົ້ນ ນີ້. ຢາກໄດ້ເຮືອນເປັນຂອງຕົວເອງນະ. ບັດນ້ອງຊາຍເອົາລູກເອົາເມຍ ແລ້ວກໍມາຢູ່ເຮືອນພໍ່ແມ່ ເນາະ ສະບາຍເນາະ. ໂດຍ. ຈັ່ງບໍ່ໄດ້ໄປທາງອື່ນ. ບັດນີ້ຂ້ອຍລະຈຶ່ງໄດ້ອອກແລ້ວ ເພິ່ນໄດ້ລູກໄດ້ເມຍແລ້ວ ເນາະ ມາຢູ່ນຳພໍ່ນຳແມ່. ຈັກຊິໄປໃດບັດນີ້ເນາະ. ຈັກແລ້ວ ໄດ້ອອກຢູ່ເຮືອນຕ່າງຫາກ. ມືດມົນຢູ່ ຈັກຊິໄປຕົກໃສແຫຼະ ນ້ອງເພິ່ນກໍໄດ້ເນາະ. ໂອ້ຍ ພີ່ນ້ອງ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ເຊື່ອວ່າຄົນດຸໝັ່ນຄືເຈົ້າ ຄືຊິມີຄົນດີໆເຂົ້າມາເນາະ ສ້າງເຮືອນສ້າງຊານໃຫ້ເດີ. ໂດຍ. ເນາະ ຮັບຢູ່ບໍ່ ອັນຜູ້ບ່າວທີ່ເພິ່ນທັກເຂົ້າມາ? ຮັບນີ້ເດີ. ໂດຍ. ເທື່ອເພິ່ນຢາກຄຸຍນຳເດ້ ເທື່ອເພິ່ນຢາກສານຝັນໃຫ້ເປັນຈິງກໍມີເດ້. ໂດຍ. ລົມກັນ. ໂອເຄຊະນ້ອງ ມື້ນີ້ ໂດຍ ອ້າຍຂໍຕົວກ່ອນເດີ. ແມ່ນ. ຂໍກັບກ່ອນ ມື້ນີ້ ມື້ອື່ນພໍ້ກັນໃໝ່. ໂດຍ. ສະບາຍດີ. ສະບາຍດີ. ຂອບໃຈເດີເນາະ. ຂອບໃຈ. ບໍ່ມີຫຍັງມາຕ້ອນພີ່ນ້ອງເອີຍ ຂໍໃຫ້ນ້ອງເພິ່ນໄດ້ເຮືອນໄດ້ຊານແລ້ວກັນເນາະ. ໂດຍ. ຈະໄດ້ເຮືອນເປັນຂອງຕົວເອງ ຈະຢູ່ສະບາຍ. ເອົ້າ ເນາະ ຊະໜ້ອຍຜົວບໍ່ໄດ້ເຮັດຫຍັງແລ້ວນີ້ພີ່ນ້ອງເອີຍເນາະ ມາເອົາໄດ້ເຮືອນນອນເຮືອນໃຫຍ່ເລີຍ. ໂອ້ຍເນາະ ສູ້ໆ ຄ່ອຍເກັບເອົາເທື່ອເລັກ ໂດຍ ເທື່ອໜ້ອຍເນາະ ເຊື່ອວ່າສັກມື້ເຈົ້າຕ້ອງມີບ້ານຫຼັງງາມໆຢູ່ແນ່ນອນພີ່ນ້ອງເອີຍ. ຄັນວ່າບໍ່ໄດ້ຜົວກໍສະບາຍ ໄປມີເຮືອນເປັນຂອງຕົວເອງເນາະ ແລ້ວ ບໍ່ຕ້ອງຢ້ານເນາະ. ໂດຍ. ບໍ່ຕ້ອງຢ້ານໄປຢູ່ນຳແມ່ຍ່າເນາະ ຢ້ານແນວແມ່ຍ່າໃຊ້ວຽກໜັກ. ບໍ່ໄດ້ຢ້ານໃຊ້ວຽກໜັກ ຂະໜາດແມ່ຍ່າມາຢູ່ນຳກໍບໍ່ເປັນຫຍັງ ໃຫ້ມາຢູ່. ເອົາແມ່ຍ່າມາພີ້ເລີຍເນາະ. ແມ່ນ ຂະໜາດມາຢູ່ນີ້. ເອົາ ພີ່ນ້ອງເອີຍເນາະ ໂອ້ລົມກັບນ້ອງເພິ່ນເລື່ອງບ້ານ ນ້ອງເພິ່ນມີເສົາແລ້ວມື້ນີ້ເນາະ ມີເສົາມີໄມ້ບາງສ່ວນເນາະ ພີ່ນ້ອງເອີຍ. ເສົານີ້ກໍຈັກເທົ່າໃດປີແລ້ວ ເນາະ ດອກບໍ່ໄດ້ ກິນໝົດແລ້ວ ຈົນລ້ອນໝົດແລ້ວ. ລ້ອນໝົດແລ້ວ. ຢາກໄດ້ເຮືອນ ແຕ່ຍັງບໍ່ໄດ້ຊ້ຳ ເຮັດມັນກໍບໍ່ໄດ້ ເນາະ ຄ່ອຍເປັນຄ່ອຍໄປນັ້ນແຫຼະ ເຮັດອີ່ໃດຊະພີ່ນ້ອງເອີຍເນາະ ສ່ຽງໂຊກສ່ຽງວາດສະໜາເຮົາໄປກ່ອນເນາະ ເຮັດອີ່ໃດ ເຮົາເຈົ້າກໍອາຍຸຍັງສ່ຳນີ້ໜຶ່ງ ຍັງມີໂອກາດເນາະ. ໂດຍ. ເຮົາຂໍໃຫ້ປະສົບຜົນສຳເລັດເດີ. ໂດຍ. ຂໍໃຫ້ໂຊກດີດ້ວຍກັນເນາະ. ໂດຍ. ເອົາ ຖືກລາງວັນທີໜຶ່ງກ່ອນເນາະ ພີ່ນ້ອງເນາະ ຊິມາສ້າງໃຫ້. ເອົາ ໂອເຄເນາະ ໄປກ່ອນ ໄປກ່ອນ ໄປປ້າແລ້ວ. ສະບາຍດີ ສະບາຍດີເດີເນາະ. ລາບຊີ້ນກັບປີ້ງປາ ແຊບໆ ເອີຍເນາະ. ເອົາ ໂອເຄເລີຍພີ່ນ້ອງເອີຍເນາະ ມື້ນີ້ກໍລົມກັບນ້ອງເພິ່ນດົນແດ່ເນາະ ເພາະວ່າຈັກຊິລົມເລື່ອງຫຍັງພີ່ນ້ອງ ກໍມີແຕ່ເລື່ອງເຮືອນເນາະ ນ້ອງເພິ່ນຢາກໄດ້ເຮືອນນີ້ແຫຼະພີ່ນ້ອງເອີຍເນາະ. ຢາກໄດ້ໝ່ອງຈຸດຟືນຈຸດໄຟເນາະ ພໍໄດ້ຫຼົບຟ້າຫຼົບຝົນຍາມຟ້າຍາມຝົນວ່າຊັ້ນຊະພີ່ນ້ອງເນາະ. ກໍເອົາ ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເນາະ ນ້ອງເພິ່ນຊິໄປໄດ້ໄກສ່ຳໃດ ຊິມີຄວາມໂຊກດີສ່ຳໃດ ກໍຂຶ້ນຢູ່ກັບບຸນວາສະໜານ້ອງເພິ່ນເນາະ. ທາງພວກເຮົາຂໍຕົວກ່ອນ ຄລິບນີ້ພີ່ນ້ອງ ເຈີກັນໃໝ່ເດີ ສະບາຍດີ.